ເຈົ້າ ສະບາຍດີ. ມື້ນີ້ເຮົາຈະມາຕອບຄຳຖາມໜຶ່ງເນາະ ທີ່ມີຄົນແຊັດຂໍ້ຄວາມເຂົ້າມາຫາພວກເຮົາ ແລະ ສົ່ງໄຟລ໌ເອກະສານຕົວນີ້ເຂົ້າມາເນາະ ກໍຄືເພິ່ນຕ້ອງການໃຫ້ເຮົາສອນວິທີການດຶງຂໍ້ມູນ ແລະ ຟໍແມັດຂອງຂໍ້ມູນມາໄວ້ອີກຊີດໜຶ່ງ ກໍຄືເພິ່ນມີຕົວຢ່າງໃຫ້ເຮົາເນາະ ຄືມີຊີດຂອງ Data ແລະ ຊີດຂອງ Input. ເພິ່ນຕ້ອງການຂໍ້ມູນ ແລະ ຟໍແມັດຂອງ Data ນີ້ມາວາງໄວ້ Input ໂດຍຂໍ້ມູນ ແລະ ຟໍແມັດທຸກຢ່າງໃຫ້ມັນຄືກັນໝົດທຸກຢ່າງ. ກໍຄືເຮົາມີວິທີໜຶ່ງເນາະ ທີ່ຢາກມາແນະນຳ ສຳລັບບາງທີ່ບາງບ່ອນເນາະ ຫຼືວ່າບາງສູນເພິ່ນຈະສອນເປັນຫຼາຍວິທີ ແຕ່ຕົວນີ້ເຮົາມາສອນມີວິທີນີ້ເນາະ ສຳລັບຂອງເຮົາເນາະ ກໍຄືເຮົາຂໍລຶບຂໍ້ມູນຕົວນີ້ກ່ອນ. ຫຼັງຈາກນັ້ນເຂົ້າໄປຫາຂໍ້ມູນທີ່ເຮົາຕ້ອງການໃຫ້ມັນດຶງຂໍ້ມູນມາເນາະ ແລະ ດຶງຟໍແມັດແບບນີ້ ທາສີເອົາ ແລ້ວ Copy Ctrl C ແລ້ວມາວາງໃສ່ຊີດທີ່ເຮົາຕ້ອງການ ຕຳແໜ່ງທີ່ເຮົາຕ້ອງການ ແລ້ວເຂົ້າໄປຫາຄຳວ່າ Paste ບັດນີ້ເນາະ ຢູ່ໜ້າ Home ຄຳວ່າ Paste ມັນມີສາມພາກສ່ວນເນາະ ຕົວໜຶ່ງແມ່ນ Paste ພວກນີ້ເນາະ ຈະເກັບຄ່າຂອງ Value ຫຼືວ່າ ຟໍແມັດຂອງຕົວໜັງສືເນາະ ຫຼືວ່າໃຫ້ເປັນສູດເນາະ ຈະຢູ່ຕົວນີ້. ຕົວນີ້ມັນຈະເປັນການວາງແບບເອົາສະເພາະທີ່ມີຜົນລັບ ຫຼືວ່າຜົນຄິດໄລ່ເນາະ. ສ່ວນຕົວນີ້ແມ່ນວາງແບບລັກສະນະພິເສດ ກໍຄືຕົວນີ້ແມ່ນໃຫ້ຂໍ້ມູນມັນເຊື່ອມຕໍ່ຫາກັນ. ຕົວນີ້ເນາະ ຂໍ້ມູນຕົວນັ້ນປ່ຽນ ຂໍ້ມູນຕົວນີ້ກໍປ່ຽນຕາມ ແຕ່ວ່າຟໍແມັດເຮົາຈະບໍ່ໄດ້ເນາະ ເຮົາໃຫ້ເລືອກເອົາຕົວນີ້ດີກ່ອນ ກໍຄືຫຍັງ ໃຫ້ມັນເຊື່ອມຂໍ້ມູນ ແລະ ໃຫ້ມັນເປັນຮູບພ້ອມເລີຍ ແບບນີ້ ຕິກເອົາເນາະ ຕິກເອົາ ຂໍ້ມູນທຸກຢ່າງຈະຄືກັບເຊວຂອງ Data ຄືກັນທຸກຢ່າງເລີຍເນາະ ຄືກັນທຸກຢ່າງ. ຖ້າເຮົາປ່ຽນຕົວນີ້ເດ ປ່ຽນຂໍ້ມູນຂອງ Data ຕົວຢ່າງເຮົາໃສ່ເສັ້ນເນາະ ໃສ່ສີພື້ນຫຼັງໃຫ້ເປັນສີເຫຼືອງ ມາເບິ່ງຂອງ Input ເນາະ ຈະເປັນຕາມບໍ່? ເປັນເນາະ ແຕ່ຕົວນີ້ມັນຈະເປັນຮູບເດີ ໃຫ້ເຮົາຈື່ໄວ້ ມັນຈະເປັນຮູບແບບນີ້. ຄັນເຮົາຕ້ອງການຄິດໄລ່ ເຮົາກໍຕ້ອງໃສ່ຄືເທົ່າໄປ ແລ້ວມາເຊື່ອມເອົາຂໍ້ມູນຢູ່ຕົວນີ້ເນາະ ຫຼືເຮົາໄປເຮັດຕົວຢ່າງອີກຕົວໜຶ່ງໃຫ້ເບິ່ງເນາະ ຢູ່ໜ້າຂອງ Data ເລີຍກໍໄດ້ ແບບນີ້ເນາະ ກໍຄືທາສີ Ctrl C Copy ແລ້ວເລືອກຕຳແໜ່ງທີ່ຕ້ອງການວາງ ແລ້ວເຂົ້າໄປຫາຄຳວ່າ Paste ຢູ່ໜ້າ Home ເນາະ Paste ແລ້ວເຂົ້າໄປຫາຕົວນີ້ ຢູ່ຄຳວ່າ Other Paste Option ເນາະ ເລືອກເອົາຕົວນີ້ ໃຫ້ມັນເຊື່ອມຕໍ່ແບບຮູບ ແລະ ຂໍ້ມູນປ່ຽນແປງ. ຕົວຢ່າງເຮົາປ່ຽນຕົວນີ້ເປັນຂໍ້ມູນເປັນ 5 ເດ 5 ເນາະ ສິນຄ້າປ່ຽນຕາມ. ສີ ລອງປ່ຽນສີເບິ່ງ ເອົາເປັນສີຟ້າ ຂໍ້ມູນຕາມເນາະ ເສັ້ນ ເອົາອອກໃຫ້ໝົດ ເສັ້ນກໍໄປຕາມ. ແລ້ວກໍລະນີເຮົາຕ້ອງການຄິດໄລ່ເດເນາະ ເຮົາກໍດຶງແບບນີ້ກໍໄດ້ເນາະ ຄັນເງື່ອນໄຂທີ່ເຮົາຕ້ອງການວ່າຈະດຶງເອົາສະເພາະທີ່ວ່າເປັນຂໍ້ມູນ ທາສີເອົາ Copy ແລ້ວໄປເລືອກຕຳແໜ່ງທີ່ຕ້ອງການວາງ ແລ້ວເຂົ້າໄປຫາຄຳວ່າ Paste ເລືອກເອົາຕົວນີ້ເນາະ ເຊື່ອມກັບຂໍ້ມູນ ມັນຈະເຊື່ອມໄປຫາຕົວນີ້ເລີຍ. ໂອເຄເນາະ ສຳລັບຄລິບນີ້ເຮົາຂໍຈົບພຽງເທົ່ານີ້. ຄິດວ່າມັນຈະເປັນແນວທາງໃຫ້ສຳລັບຜູ້ທີ່ແຊັດເຂົ້າມາຖາມກັບພວກເຮົາເນາະ. ຄັນມີຫຍັງບໍ່ເຂົ້າໃຈ ຫຼືວ່າອະທິບາຍຜິດພາດ ກໍສາມາດຖາມເພີ່ມເຕີມໄດ້ເນາະ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້.